ຕ່ລະມື້ຂອງໝໍມອງເອລິນ ເອລິນກໍຊິແບບນີ້ເນາະທຸກຄົນເນາະ, ຕື່ນເຊົ້າມາແລ້ວກໍໄປລ້າງໜ້າລ້າງຕາ ອາບນ້ຳ ແຕ່ງຕົວແລ້ວລຽບຮ້ອຍ ແລ້ວກໍຈະມາຊອກຢູ່ຊອກກິນອາຫານເຊົ້າໃຫ້ລູກໃຫ້ຜົວ ແລ້ວກໍຕຽມກ່ອງເຂົ້າໃຫ້ເອລິດເອລິນໄປໂຮງຮ່ຳໂຮງຮຽນເນາະທຸກຄົນເນາະ. ເອລິດເອລິນເພິ່ນກະຊິກິນເປັນແຊນວິດແບບນີ້ທຸກມື້ເນາະ, ບາງມື້ກໍຈະປ່ຽນເປັນເຂົ້າຈີ່ແຊນວິດທີ່ເປັນກ້ອນກົມ, ບາງມື້ກໍຈະເປັນແຜ່ນແບບຊີ້ເນາະທຸກຄົນເນາະ. ເອລິດເອລິນຫັ້ນຈະມັກບໍ່ຄືກັນປານໃດ, ເອລິນຫັ້ນຈະມັກຄຣີມຊີສ, ເອລິດຫັ້ນຈະມັກທູນາເນາະທຸກຄົນເນາະ, ແລ້ວແຕ່ຕາມທີ່ລູກເຮົາມັກ ແລ້ວກະຣີເຄດມາ. ອັນນີ້ເປັນອາຫານທີ່ລູກເຮົາຈະໄປກິນຕອນສວຍຢູ່ໂຮງຮຽນ, ກະຊິໃສ່ສຳບົງໄກ່ແບບນີ້ເນາະ, ປ່ຽນກັນທຸກມື້, ໝູບໍ ໄກ່ບໍ ແລ້ວແຕ່ຕາມລູກຢາກກິນທຸກຄົນ. ບາງມື້ກະປ່ຽນເຮັດແບບອັນນ່າ ຊູຊິບໍ ຫຼືວ່າເຮັດອັນປັດໄປໃຫ້ຫັ້ນນະທຸກຄົນ. ບໍ່ຄ່ອຍຖືກໃຈເພິ່ນປານໃດ, ເພິ່ນວ່າກິນຍາກ ກິນຕ່າງໝູ່, ເພາະວ່າໝູ່ສ່ວນຫຼາຍຫັ້ນ ເຂົາກໍຈະເອົາແຕ່ເປັນແບບແຊນວິດແບບຊີ້ໄປເນາະ, ມັນກິນງ່າຍ ແລ້ວກໍສະດວກ. ແລະ ອີກຢ່າງໜຶ່ງ ຢູ່ໂຮງຮຽນຫັ້ນນະ ນາຍຄູຫັ້ນຈະຈຳກັດເວລາໜ້ອຍໜຶ່ງເນາະ, ເວລາກິນເຂົ້າສວຍເຂົ້າທ່ຽງຊີ້ນະທຸກຄົນ, ເພາະວ່າເຂົາເຈົ້າເປັນຫ້ອງອາຫານແລ້ວ ຈະເປັນຊັ້ນເປັນຊັ້ນ ປ່ຽນກັນ ຜັດກັນໄປກິນຫັ້ນນະ, ທຸກຄົນຕ້ອງມີເວລາ ແລ້ວກໍຕ້ອງຮີບກິນຮີບແລ້ວ ເພື່ອປ່ຽນໃຫ້ກຸ່ມອື່ນເຂົາເຈົ້າເຂົ້າມາກິນຫັ້ນນະ, ກໍຈະປະມານນັ້ນເນາະ. ຖ້າເຮົາເຮັດຫຼາຍໆ ລູກເຮົາກິນບໍ່ໝົດ ນາຍຄູກະເວົ້າໃຫ້ແບບວ່າ ບໍ່ຢາກໃຫ້ກິນເຫຼືອກິນຖິ້ມຫັ້ນນະທຸກຄົນ. ເຂົາເຈົ້າຝຣັ່ງເຂົາເຈົ້າຈະສອນເດັກນ້ອຍໃຫ້ຮູ້ຈັກປະຢັດ ຫຼືວ່າໃຫ້ຮູ້ຈັກຄຸນຄ່າອາຫານໃນການທີ່ເຮົາຫໍ່ເຂົ້າຫໍ່ນ້ຳໄປກິນ, ຕ້ອງກິນໃຫ້ໝົດເນາະ, ບໍ່ໃຫ້ເຫຼືອຖິ້ມຫັ້ນນະທຸກຄົນ. ແຕ່ບາງເທື່ອລູກເຮົາບໍ່ສະບາຍບໍ ຫຍັງບໍ ເຂົາເຈົ້າກໍຍົກເວັ້ນ, ເພາະວ່າເດັກນ້ອຍບໍ່ສະບາຍ ເຂົາກໍຈະກິນເຂົ້າບໍ່ແຊບປານໃດເນາະທຸກຄົນເນາະ. ຫຼັງຈາກເຮົາເຮັດແຊນວິດແລ້ວລຽບຮ້ອຍ ເຮົາກໍຈະມາຕຽມຜັກໝາກໄມ້. ມື້ນີ້ກໍຈະເອົາເປັນໝາກແຕງກັບໝາກໂປ່ມເນາະ ເພື່ອໃສ່ເປັນອາຫານອັນຕອນສວຍກາງເວັນໃຫ້ລູກນະທຸກຄົນ. ລູກມັກກິນໝາກໄມ້ອັນໃດກໍໃສ່ ແລ້ວກໍທຸກມື້ກໍຈະປ່ຽນສັບກັນເນາະ, ກໍແບບນີ້ແຫຼະ. ເຮັດແລ້ວກໍເອົາໃສ່ກ່ອງເຂົ້າລຽນງາມໆໃຫ້ລູກ, ເວລາລູກໄປເປີດກິນຢູ່ໂຮງຮຽນ ກໍໃຫ້ແບບວ່າປະທັບໃຈໃນກ່ອງເຂົ້າ ປະມານນີ້ເນາະທຸກຄົນເນາະ. ອັນນີ້ເປັນກ່ອງເຂົ້າກິນຕອນສວຍ. ແລ້ວມື້ນີ້ກໍຊິມາຕຽມເປັນອາຫານວ່າງເນາະ, ອາຫານວ່າງກິນຕອນເຊົ້າ. ມື້ນີ້ໝໍມອງເອລິດເອລິນກໍຊິໃສ່ເປັນຜັກ, ຜັກນີ້ກໍຈະເລືອກເປັນກະລົດ, ປອກເປືອກລ້າງ ແລ້ວກໍຊິມາຫັ່ນໃຫ້ເປັນທ່ອນແບບຊີ້ເນາະ, ລູກເຮົາຈະໄດ້ຈັບກິນງ່າຍ. ແລ້ວເຮົາກໍຈະເອົາໄປໃສ່ກ່ອງ, ກ່ອງອາຫານວ່າງກໍຈະເປັນແບບເປັນບລັອກແບບນີ້ເນາະ, ມີລັອກນ້ອຍໆ ຫຍັງຊີ້ ເພື່ອແຍກຂອງປຽກຂອງແຫ້ງຫຍັງຊີ້ນະ, ມັນຈຶ່ງຈະບໍ່ໄປເຮັດໃຫ້ທຸກຢ່າງມັນເລອະເປື້ອນເນາະ. ແລ້ວກໍຈະໃສ່ໂຟມມານີ້ໃຫ້ລູກຄົນລະກ້ອນເນາະ ເພື່ອໄປກັດກິນຫຼິ້ນແທນເຂົ້າໜົມທຸກຄົນ. ແລ້ວກໍຕາມດ້ວຍໝາກໄມ້, ໝາກໄມ້ມື້ນີ້ກໍຈະເລືອກເອົາເປັນເມີລົງເນາະທຸກຄົນເນາະ, ເມີລົງຫອມໆ ສີນີ້ນະ ແຊບໆ ທຸກຄົນ. ເອລິດເອລິນມັກ ເປັນອັນໝາກໄມ້ ແລ້ວແຕ່ຕາມທີ່ລູກມັກ, ມື້ໃດເຮົາກໍປ່ຽນ ແລ້ວແຕ່ອັນຍາມລະດູໝາກໄມ້ ຍາມໃດເຮົາກໍເນັ້ນໝາກໄມ້ອັນນັ້ນແຫຼະ. ສ່ວນຫຼາຍຢູ່ພີ້ຫັ້ນ ນາຍຄູຫັ້ນຈະເນັ້ນໃຫ້ເປັນແຕ່ອາຫານທີ່ກິນເພື່ອສຸຂະພາບເນາະ, ນາຍຄູບໍ່ໃຫ້ເອົາຂອງທີ່ມັນບໍ່ດີຕໍ່ສຸຂະພາບໃຫ້ເດັກນ້ອຍໄປໂຮງຮຽນຫັ້ນນະ. ນາຍຄູກໍອອກກົດລະບຽບມາແບບຊີ້ ພໍ່ແມ່ກໍດີໃຈເນາະ. ໃສ່ໝາກໄມ້ລົງໄປ ແລ້ວກໍຈະມີຖົ່ວນຳທຸກຄົນ. ຖົ່ວນີ້ໝໍມອງເອລິດເອລິນກໍຈະປ່ຽນທຸກມື້ເນາະ, ມື້ນີ້ກໍຈະເອົາເປັນອັນນະ ປິສຕັດເນາະ, ກໍຈະແກະເປືອກໃຫ້ລູກ ເອົາແຕ່ເປັນເມັດແບບຊີ້ໃສ່ ເພື່ອລູກຈັບກິນງ່າຍ. ທຸກມື້ກໍຈະເປັນອາມອນ ຫຼືວ່າຫຍັງຊີ້ນະ ຜັດປ່ຽນກັນໄປ ແລ້ວກໍຕາມດ້ວຍບິສກີ. ບິສກີນີ້ກໍຈະເອົາເປັນບິສກີອັນນະ ສາລີເນາະ ໄມອິສນັ້ນທຸກຄົນ, ແບບລົດທຳມະຊາດນີ້ແຫຼະ ງ່າຍໆ ລຽບໆ ແລ້ວກະດີຕໍ່ສຸຂະພາບອີກເນາະ. ນາຍຄູເຫັນແລ້ວ ນາຍຄູກະດີໃຈທີ່ພໍ່ແມ່ໃສ່ໃຈກັບລູກເນາະ, ແລ້ວກະດີໃຈທີ່ເດັກນ້ອຍໄດ້ກິນ ແລ້ວກະໃຫ້ໄປແບບນີ້ນະທຸກຄົນ, ກະຈະໝົດທຸກມື້ເນາະ ບໍ່ເຫຼືອມາຈັກມື້ເລີຍ. ຖືວ່າແຊບແຫຼະເນາະ, ກິນແບບງ່າຍໆ ສະບາຍທ້ອງ ດີຕໍ່ສຸຂະພາບ. ນາຍຄູກໍບອກວ່າ ໂອ້ຍ ພໍ່ແມ່ເຮັດແຕ່ຂອງດີໆໃຫ້ໄດ້ ແນວນັ້ນແນວນີ້ຫັ້ນນະ. ນາຍຄູກໍສອນເດັກນ້ອຍວ່າໃຫ້ຮູ້ຈັກອາຫານອັນໃດດີຕໍ່ສຸຂະພາບ ຫຼືວ່າບໍ່ດີຫັ້ນນະ. ເດັກນ້ອຍເຂົາກໍຈະຈຳແນກໄດ້ວ່າ ສິ່ງທີ່ພໍ່ແມ່ມອບໃຫ້ ແລະ ນາຍຄູມອບໃຫ້ດີຕໍ່ສຸຂະພາບໝົດທຸກຢ່າງເນາະທຸກຄົນເນາະ.